ທີ່ສຸດນາງກໍ ລາຍນີ້ກໍເປັນລູກຄ້າຄົນຈີນ ໃຊ້ເວລາແລ່ນເສັ້ນ 2 ຊົ່ວໂມງ ແລ້ວປັດເງົາລົງສີໃຊ້ເວລາໄປ 12 ຊົ່ວໂມງ. ລູກຄ້າວ່າຍາມໃດຈະແລ້ວ ຫຼຽວເບິ່ງຕະຫຼອດ ເພາະວ່າໃສ່ຢາຊາແລ້ວເຮັດໃຫ້ຢາຊາໝົດລິດ. ຢາຊາຈະຢູ່ໄດ້ 2-3 ຊົ່ວໂມງ ແຕ່ວ່ານີ້ເວລາເກີນ ຈະເຮັດໃຫ້ລູກຄ້າເຈັບໃນເວລາເຊັດ ແລະແລ້ວລູກຄ້າກໍໄຫ້. ເຮົາກໍບໍ່ຮູ້ຈະເຮັດແນວໃດ ກໍເລີຍຈັບເຈຍກໍໃຫ້ເຊັດນ້ຳຕາ. ໄຫ້ໄປສັກໄປ ວ່າຈະພາກແຟນຂອງນາງກໍວ່າສັກໄປຕໍ່ເລີຍ ແຕ່ໃນໃຈກໍອີ່ດູຕົນຢູ່ ເພາະວ່າຜູ້ຍິງຈະທົນຄວາມເຈັບໄດ້ນ້ອຍກວ່າຜູ້ຊາຍ. ແຟນຂອງນາງກໍຢູ່ທາງຂ້າງ ຄອຍໃຫ້ກຳລັງໃຈ. ນາງວ່າບໍ່ໄຫວແທ້ໆ ເພາະວ່ານາງບໍ່ເຄີຍສັກລາຍໃຫຍ່ແບບນີ້ຈັກເທື່ອ. ຄັ້ງແລກທີ່ສັກເຕັມແຂນແບບນີ້. ໃນທີ່ສຸດນາງກໍ ແຕ່ກໍເຫັນຄວາມໜ້າຮັກຂອງຄູ່ນີ້ ເຊິ່ງແຟນໄດ້ເອົາເຈຍກໍມາເຊັດນ້ຳຕາໃຫ້ ແລ້ວບອກວ່າ ອົດທົນເດີ ລາຍຈະແລ້ວແລ້ວ. ແຕ່ໃນໃຈຊ່າງກໍຄິດໆຢູ່ວ່າ ມັນເປັນຫ່ວງ ຫຼືວ່າແນວໃດ. ແຟນຂອງນາງເຄີຍມາສັກເຕັມແຂນນຳເທື່ອໜຶ່ງແລ້ວ ແລະຢາກໃຫ້ແຟນມາສັກນຳ ແລະນາງກໍຕ້ອງໄດ້ທົນຄວາມເຈັບຈົນງານສຳເລັດ. ງານນີ້ໃຊ້ເວລາໄປທັງໝົດລວມເປັນ 15 ຊົ່ວໂມງ. ຢາຊາໝົດສີ່ຫຼອດ, ງານເກືອບບໍ່ແລ້ວ, ນາງເກືອບທໍ້ໃຈ, ແຕ່ວ່າດີແຕ່ມີແຟນລາວປອບໃຈ ແລະເຮັດໃຫ້ງານນີ້ສຳເລັດເປັນທີ່ຮຽບຮ້ອຍ. ຂໍຝາກຜົນງານຊ່າງພອນແດ່ເດີ.